ພາຂ້ອຍໄປທາງໃດມື້ນີ້? ບ້ານສວນ ສະບາຍດີບໍ່? ຊິພາໄປຫາໂຍກສາວ. ສາວເມືອງບົວລະພາເນາະ. ສາວເມືອງບົວລະພາ. ອັນນີ້ນ້ອງດາວ. ນ້ອງດາວ ສະບາຍດີ. ສາວຜູ້ໄທບໍ່? ແມ່ນ. ເອົາເກີຍ ສາວຜູ້ໄທຄືດຽວເນາະ. ໄທວິລະບູລີເນາະ. ຊື່ນັ້ນເລີຍຜູ້ນີ້? ຊື່ເຄ້ກ. ຮະ? ເຄ້ກ. ເຄ້ກ. ແມ່ນແຫຼະ. ໂອ້ ເຄ້ກວັນເກີດບໍ່? ບໍ່ ແມ່ນແຫຼະ. ແມ່ນເນາະ. ເພິ່ນຊິຊື້ຈັກກ້ອນໄປ ເປົ່າ Happy birthday. ທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ເບິດທຸກທ່ານເດີ. ກໍຍິນດີຕ້ອນຮັບທຸກຄົນສູ່ການເດີນທາງອີກມື້ໜຶ່ງ. ມື້ນີ້ບ່າວສີຫອມກັບບ່າວຕຸກ ວິຖີລາວ ກໍໄດ້ເດີນທາງອີກມື້ໜຶ່ງ. ເສັ້ນທາງທີ່ຊຸມເຮົາຈະໄປໃນມື້ນີ້ກໍພຸ້ນລະ ໄປຕ່າງແຂວງທຸກຄົນ ຊິເດີນທາງໄປເມືອງບົວລະພາ ແຂວງຄຳມ່ວນອີກເທື່ອໜຶ່ງນະ ເພາະວ່າເປັນເວລາເຫິງນານແລ້ວທີ່ເຮົາບໍ່ໄດ້ໄປສຳຜັດກັບບັນຍາກາດ ຫຼື ທຳມະຊາດອັນແສນງາມຂອງເມືອງບົວລະພາ. ກິ່ນອາຍຂອງເມືອງບົວລະພານີ້ເຕັມໄປດ້ວຍພູຜາ ສະນັ້ນພວກເຮົາກະເລືອກເອົາເວລານີ້ເດີນທາງໄປຖ່າຍທອດວິຖີຊີວິດ ໄປພາທຸກຄົນໄປທ່ອງທ່ຽວຊົມທຳມະຊາດຢູ່ເຂດຕ່າງແຂວງອີກກ່ອນທຸກຄົນເອີຍ. ເພາະວ່າເມືອງບົວລະພາກໍເປັນເມືອງໜຶ່ງທີ່ວ່າເປັນເຂດພູດອຍ ຫ່າງໄກສອກຫຼີກຂອງແຂວງຄຳມ່ວນນະ. ສະນັ້ນ ເປັນແນວໃດກໍໄປຕິດຕາມເບິ່ງນຳກັນທຸກຄົນ. ເສັ້ນທາງທີ່ເຮົາຈະໄປມື້ນີ້ ເຮົາໃຊ້ເສັ້ນທາງເຊໂປນວິລະທຸກຄົນເອີຍ. ແຕ່ເຊໂປນວິລະໄປນີ້ກໍ 35 ກິໂລ 35 ກິໂລແມັດ ກໍຈະຮອດເມືອງວິລະ ແລ້ວພວກເຮົາຊິລັດໄປເຊິ່ງເມືອງບົວລະພາ ກໍໄປຕາມເສັ້ນທາງຂອງເຂດຊົນນະບົດທຸກຄົນ. ສ່ວນຫຼາຍມີຂີ້ຝຸ່ນ ແລ້ວກໍມີລົດຂົນສົ່ງຫຼາຍຄັນແຖວນີ້ ຂີ້ຝຸ່ນໂກໂຫໂກຫາງ ຖ້າວ່າຜູ້ໃດບໍ່ໄດ້ໃສ່ໝວກກັນນັອກມານະ. ເອົາ ອັນນີ້ຄືສະພາບການເດີນທາງ. ມື້ນີ້ຝົນມີຕົກ ມື້ນີ້ມັນແດດໆແດ່ໜ້ອຍໜຶ່ງ ເຮັດໃຫ້ມີຂີ້ຝຸ່ນ. ອໍ ກ່ອນເຮົາຈະເດີນທາງເຂົ້າເມືອງວິລະບູລີນີ້ ເຮົາຈະໄດ້ຜ່ານບໍລິສັດຂຸດຄົ້ນບໍ່ຄຳທຸກຄົນນະ. ຫຼາຍໆຄົນກໍໜ້າຈະເຄີຍເຫັນນະ ກໍເຄີຍໄດ້ຍິນ ເອີ້ນວ່າບໍ່ຄຳເຊໂປນ ຈຸດນີ້ໄດ໋. ໂອ້ ຢູ່ນີ້ລົດຈະຫຼາຍໜ້ອຍໜຶ່ງຢູ່ນີ້ ລົດແລ່ນສວນທາງກັບໄປກັບມາແຖວນີ້. ຂອບເຂດບໍລິເວນນີ້ເຂົາເອີ້ນວ່າບໍ່ຄຳ ເຂດພິເສດ. ລົດກຳລັງບຸກເບີກ ກຳລັງດຸດ ກຳລັງເຜລີຢູ່. ອັນນີ້ຄືຂອບເຂດອັນຂຸດຄົ້ນບໍ່ຄຳທອງແດງ. ໂອ້ໂຫ ເປັນຕົວເມືອງນ້ອຍນະ. ມື້ນີ້ລົມແຮງເດີທຸກຄົນເດີ ມື້ນີ້ ຖ້າວ່າສຽງລົບກວນຫຼາຍກໍຂໍໂທດຂໍອະໄພນຳຫຼາຍໆ. ຊາວບ້ານກະຫາເຄື່ອງຫາຂອງໄປຂາຍຕາມຕະຫຼາດ ຂາຍເຮົາຮ້ານອາຫານ ເພິ່ນເລີ່ມມີຜັກຂາຍ. ວິຖີຊີວິດຂອງພີ່ນ້ອງຊາວເມືອງວິລະບູລີນີ້ ອາຊີບເຮັດໄຮ່ປູກເຂົ້າສ່ວນຫຼາຍ ບາງຄົນກໍເຮັດນານຳ. ເສັ້ນທາງເຍີະຫຍຸ້ງຍາກແດ່ໜ້ອຍໜຶ່ງທຸກຄົນເອີຍນະ ເປັນຂີ້ຝຸ່ນ ເພາະວ່າລົດມັນແລ່ນຫຼາຍ. ຮອດແລ້ວ ເມືອງວິລະບູລີ ຫຼາຍໆຄົນກໍໜ້າຈະເຄີຍເຫັນຢູ່ ໜ້າຈະມາທ່ຽວ ເມືອງແຫ່ງຜູ້ໄທ. ອ້າວ ກ່ອນຊິໄປສະເຫຼີກໍເຕີມນ້ຳມັນຊະກ່ອນບາດ. ຕຶງ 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 ຈຶກ. ລິດໜຶ່ງ 24,000 ປາຍເນາະ. ຕອນນີ້ເຮົາເດີນທາງມາຮອດເມືອງວິລະບູລີລະ ໃຊ້ເວລາແຕ່ເຊໂປນມານີ້ກໍປະມານ 40 ນາທີນະ. ເສັ້ນທາງມັນຍາກ ລົດຫຼາຍທຸກຄົນ ບ່ອນມີເສັ້ນທາງກະບາງບ່ອນກະປູຄອນກຣີດ ປູເບຕົງ ບາງບ່ອນກະປູຢາງ ບາງບ່ອນກະປູຂີ້ດິນແດງທຸກຄົນ. ບ້ານເຮົາຊ່ວງນີ້ມັນແດດ ຂີ້ຝຸ່ນຫຼາຍ ລົດຫຼາຍ ຄ່ອຍໄປຄ່ອຍມາ ແລ່ນໄວບໍ່ໄດ້. ມື້ນີ້ໄລ່ກັນມາທັນຢູ່ມື້ນີ້ ເອົາມ້າແດງມາເບິດສອງ. ເອົາ ຊິພາຂ້ອຍໄປທາງໃດມື້ນີ້? ບ້ານສວນ ສະບາຍດີ FC ອ້າຍສີຫອມ ແລ້ວກໍອ້າຍສີຫອມພຸ້ນເນາະ. ມື້ນີ້ບໍ່? ຊິພາໄປຫາໂຍກສາວ. ສາວເມືອງບົວລະພາເນາະ ສາວເມືອງບົວລະພາ. ໂອ້ ນາງເອກຕະຫຼອດການເລີຍ. ຫຼາຍຄົນຂໍມາວ່າໃຫ້ໄປຫານ້ອງສາວເພິ່ນ. ມື້ນີ້ກໍໄດ້ມີໂອກາດເດີນທາງຮ່ວມທຣິບກັບອ້າຍສີຫອມຄືເກົ່າເນາະ. ເຮົາຊິພາໄປພຸ້ນແຫຼະ ເມືອງບົວລະພາ ໄປລຸ້ນເບິ່ງວ່າເຮົາຊິໄປຫາ ຜູ້ເລີກ່ອນ ຜູ້ເລີເນາະ ຜູ້ໃດກ່ອນ. ເຮົາຊິເດີນທາງໄປເມືອງບົວລະພາທຸກຄົນເອີຍ ໄປເຂດຫ່າງໄກຊອກຫຼີກຄືເກົ່າ. ມີແຕ່ເຮົາໃນເມືອງນະ ຄ່ອຍໄປຕາມບ້ານນອກບ້ານນາເຮົານະ ໄປຫາເຍາະຜູ້ສາວເຜົ່າບຣູແຖວເມືອງບົວລະພາ. ເທດສະບານເມືອງວິລະບູລີທຸກຄົນເອີຍ ເປັນເມືອງແຫ່ງເຜົ່າຜູ້ໄທນີ້ ມີແຕ່ຜູ້ໄທກັບເຜົ່າບຣູ ແຕ່ວ່າຢູ່ໃນເຂດເທດສະບານເມືອງນີ້ ລ້ວນແລ້ວແຕ່ເປັນເຜົ່າຜູ້ໄທທັງນັ້ນນະ. ເຜົ່າລາວເດີມນີ້ກໍຈະມີໜ້ອຍ ກໍເປັນເມືອງທີ່ນ້ອຍໆ ທີ່ແຍກອອກຈາກເມືອງເຊໂປນ. ໃນເມື່ອກ່ອນວິລະກັບເຊໂປນເປັນເມືອງອັນດຽວກັນນະ ແຍກອອກແຕ່ເຊໂປນກໍເປັນປະກາດເປັນເມືອງເອກະລາດ ກໍເອີ້ນວ່າວິລະບູລີນະ. ຂ້ອຍກັບບ່າວຕຸກກໍຊິແວ່ກິນເຂົ້າກ່ອນຢູ່ນີ້ລະ ຮ້ານສາວແດງ ສາວບ້ານຈະໂນນມາເຮັດວຽກຢູ່ນີ້. ນີ້ແຫຼະ ແຕ່ເທີມາກິນເຂົ້າຢູ່ນີ້ກ່ອນ ເຮົາຈະໄປ ເຮົາຈະເດີນທາງໄປວິລະ ໄປເມືອງໄຊບົວທອງ ຕ້ອງໄດ້ແວ່ກິນເຂົ້າຢູ່ນີ້ນະ. ພີ່ເລີວ່າໄດ້ຫຼາຍຄົນແທ້ນີ້ ພີ່ເລີວ່າໄດ້ຫຼາຍຄົນແທ້. ເຫັນຄົນງາມບໍ່ໄດ້. ອໍ ມຸງກະໃສ່ເລີຍ. ອັນນີ້ນ້ອງດາວ ນ້ອງດາວ ສະບາຍດີ. ສາວຜູ້ໄທບໍ່? ແມ່ນ. ເອົາເກີຍ ສາວຜູ້ໄທຄືດຽວເນາະ ວິລະບູລີເນາະ. ບ້ານຫຍັງເກາະ? ບ້ານ ບ້ານບຸ້ງຄຳ. ອໍ ບ້ານບຸ້ງ ຄຳ ບ້ານບຸ້ງຄຳ ບ້ານບຸ້ງຄຳ ເມືອງ ບ້ານບຸ້ງຄຳ. ກະໂຕໃນບ້ານນີ້ແລ້ວເນາະ ກະໂຕໃນບ້ານບຸ້ງຄຳ ບ້ານໃຫຍ່ເລີຍ ບ້ານບຸ້ງຄຳ ບ້ານເຍີເນາະ ບ້ານບຸ້ງຄຳ ບ້ານໃຫຍ່ ເມືອງວິລະບູລີ. ເຈົ້າຜູ້ໄທທາງໃດ? ເຈົ້າ ຜູ້ໄທເມືອງອັດສະພອນ ອັດສະພອນເນາະ. ຜູ້ໄທຄົບຜູ້ໄທ ຜູ້ໄທພໍດຽວ. ໂອ້ ເສຍດາຍແຕ່ນ້ອງເພິ່ນສັ່ງເລີຍເນາະ ສັ່ງໝົດຮຽບຮ້ອຍແລ້ວ. ກິນອີ່ມແລ້ວເນາະ ກິນພີເລີນີ້ນະ. ອີ່ມບໍ່? ກິນເຝີ. ສັ່ງອີກບໍ່? ອ້າຍຊິສັ່ງໃຫ້. ມີໝີ່ທອງເສີ. ມີໝີ່ທອງເສີ ມີໝີ່ທອງເສີແລ້ວ. ຜູ້ສາວເພິ່ນຮັກສາຫຸ່ນ. ເອົາມາຢາກອີ່ຫຍັງ? ຢາກກິນຕຳບໍ່? ອ້າຍຊິສັ່ງໃຫ້. ຮະ? ອີ່ມ. ໂອ້ຍ ອີ່ມ ແລ້ວແຊອົກຫັກແລ້ວ. ອົດສາຈະຊື້ໃຫ້ກິນບໍ່? ມື້ໜ້າ ມື້ໜ້າບໍ່? ມື້ໜ້າຄັນຊິພໍ ພໍກັນ ຄັນຊິພໍດຽວ ຢ້ານມີພໍດຽວຫັ້ນ. ພໍຢູ່ດອກເນາະ. ນີ້ເນາະ ເຮືອນຢູ່ທາງເລີ ເຮືອນເຈົ້າຢູ່ທາງເລີ ຢູ່ພຸ້ນບໍ່? ທາງເດີ່ນບານ. ອໍ ທາງເດີ່ນບານພຸ້ນ ທາງເດີ່ນບານ. ໃຜກໍມັກຫຼິ້ນກິລາ. ເຮືອນດຽວບໍ່ນີ້? ມີເຄືໃດ ໄກກັນ. ອໍ ກໍມີໄກໄປເລີຍ ທາງເດີ່ນບານນີ້ ທາງເຂົ້າໂຮງໝໍ. ໂອ້ ໂອ້ ເສັ້ນທາງດຽວກັນ ແຕ່ວ່າຢູ່ຄົນລະບ່ອນ. ຜູ້ນີ້ເດີ່ນບານ ຜູ້ນີ້ໂຮງໝໍ. ອໍ ພາກັນມາແຕ່ໃສ? ອັນນີ້ບໍ່? ມາແຕ່ ອັນນີ້ມາແຕ່ ເມືອງເພັນ ເມືອງເພັນ. ອ້າຍມາແຕ່ເມືອງນອງ ແລ້ວມາເຈີກັນຢູ່ທີ່ເມືອງບໍ່ສະຫງົບ. ເຄີຍໄປບໍ່? ເມືອງນອງ. ເອີ ກະຖືກເມືອງນອງ ເມືອງມີສະຫງົບເປັກເທີ. ເມືອງບໍ່ສະຫງົບ ເມືອງນອງ. ເຄີຍໄປບໍ່? ເຄີຍ. ບໍ່ເຄີຍເລີຍ. ໂອ້ ອັນນີ້ໄດ້ເຄີຍໄປບໍ່? ເຄີຍໄປເທື່ອໜຶ່ງ. ເມືອງນອງໄດ໋ ເປັນຈັ່ງໃດ ໄປພຸ້ນມ່ວນຢູ່ບໍ່? ໄປຫຼິ້ນອີ່ຫຍັງເກາະ ຂົວຍາວໆ. ໂອ້ ຂົວຍາວໆ. ນ້ຳພັດ ຕອນນີ້ນ້ຳພັດໄປແລ້ວ. ແກ່ງອາລ່ອງ ຄາດວ່າບາງທີກໍຊິບໍ່ມີ ບາງທີກໍຍັງມີຢູ່ ເພາະວ່າເຂົາເຈົ້າຊິໄດ້ຂົວໃໝ່ເລີຍເດ້ ເຂົາເຈົ້າຈະບໍ່ເຮັດລະ. ສະແດງວ່າຈະມີຮູບຢູ່ເນາະ ຖ່າຍລຽບຮ້ອຍແມ່ນບໍ່? ຖ່າຍ. ເປັນທີ່ລະລຶກເດ້ນັ້ນໃດ. ເຈົ້າແມ່ນອັນໃດເຫັນຊ້ຳ? ຈັກປີໃດ? ຊື່ແນວເລີ ຊື່ແນວເລີຜູ້ນີ້? ຊື່ເຄກ. ຮະ? ເຄກ. ເຄກ. ແມ່ນແຫຼະ. ໂອ້ ເຄກວັນເກີດບໍ່? ບໍ່ ກໍແມ່ນແຫຼະ. ແມ່ນເນາະ. ກໍຊິຊື້ຈັກກ້ອນໄປເປົ່າ. Happy birthday. ຂໍຊື້ຈັກກ້ອນໄດ້ບໍ່? ກ້ອນໜຶ່ງ. ກ້ອນດຽວເນາະ ຊື້ບໍ່ໄດ້ ມີກ້ອນດຽວ. ອາດຈະໄປເປົ່າວັນເກີດ. ເອົ້າ ນ້ອງເຄກ ນ້ອງດາວ. ນ້ອງເຄກກັບນ້ອງດາວ ກິນນ້ຳບໍ່? ນ້ຳເນາະ ເອົານ້ຳ. ນ້ຳຊິມີຢູ່ຖົງເສື້ອເນາະ. ເອົາຫຍັງ ເລືອກເອົາເລີຍ ເລືອກເອົາເລີຍ ອ້າຍຊື້ໃຫ້. ນ້ຳລ້າໆ. ນ້ຳເປົ່າໆ ນ້ຳລ້າໆ. ຄົນຮັກຄວາມສະອາດເດ້. ນ້ຳໂຮເຊີ. ເອົານ້ຳນີ້ບໍ່ ຫຼືວ່ານ້ຳນັ້ນ? ເອົາໂລດ ບໍ່ຕ້ອງເກງໃຈອ້າຍ. ເອົານີ້ເລີຍ. ເອົາຕົວນີ້ບໍ່? ສາວຜູ້ໄທ. ອ້າຍສັ່ງໃຫ້ແລ້ວເຈົ້າຈ່າຍເອງເດີ. ຍອມ ຂ້ອຍຈົກເຈົ້າຈ່າຍຕິ. ເຈົ້າຈ່າຍຂ້ອຍຈົກ. ເອົາຕົວນ້ອຍບໍ່? ຕົວໃຫຍ່? ຕົວນີ້ບໍ່? ຕົວນີ້ເນາະ. ເຈົ້າໄດ້ແລ້ວ. ຮະ? ເຈົ້າໄດ້ແລ້ວ. ໂອ້ ເອົາແຕ່ສາວເຄກຊັ້ນນະ. ໄດ້ແລ້ວ. ໄດ້ແລ້ວເນາະ. ເດີ. ໂອ້ຍ ສາວຜູ້ໄທເວົ້າຫວານຈ່ອຍ ໆ. ຂອບເຈີ ເວົ້າມັນລະມ່ວນ ຟັງລະມ່ວນຫູແທ້ໆ. ໄປໃສເລີ ສາວແດງຄືມີເຫັນ? ເມືອບ້ານແຫຼະ. ສາວແດງເມືອບ້ານ. ເອີຍ ມີເຫັນຊ້ຳມາມື້ນີ້ ມີເຫັນສາວແດງຊ້ຳ. ຊິກັບແລ້ວບໍ່? ກັບແລ້ວ. ໂອ້ຍ ຂອບອົກຂອບໃຈຫຼາຍໆ. ຢ່າເມີ ຢ່າເມີແລ້ວ. ຄິດຮອດເຮືອນເລີຍເນາະ. ຍັງເຮືອນໜີປະ. ຍັງເຮືອນໜີປະ. ກ່ຽວເຂົ້າແລ້ວບໍ່ນີ້? ມີນາ. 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 ເຮັດລະເລີຢູ່ຊະ ເຮັດໄຮ່ ໄຮ່ກໍມີແຕ່ເຮັດ. ຂາຍເຄື່ອງ. ຂາຍເຄື່ອງ ຄ້າຂາຍເອົາ. ເຮັດໄປເລີຍຊະ. ມີຫູ ບໍ່ໄດ້ໄປເລີຍເລີຍ. ພໍ່ແມ່ເຮັດສູ່ກິນ. ອໍ ເອົາ ຂອບໃຈຫຼາຍໆ ສອງ ສາວ ຂອບໃຈເດີ ນ້ອງເຄກເນາະ ແລ້ວກໍນ້ອງດາວ. ໂອ້ ອ້າຍຈື່ງ່າຍ. ວັນທີ 22 ນີ້ແຖວບ້ານເຈົ້າມີງານແນ່ເນາະ. ມີບໍ່? ຢູ່ຊ່ວງເຮືອບໍ່? ອໍ ມີ 22. ຢູ່ຊ່ວງເຮືອມີລະ. ເຫັນເຂົາແຫ່ ມື້ສຸດທ້າຍ ມື້ທຳອິດເດ້. ວັນທີ 20. ເຂົາເຮັດກັນຢູ່ໜອງຊີ້ເລີ. ໜອງກະແດງບໍ່? ໜອງກະແດງ. ບ່ອນເກົ່ານັ້ນແຫຼະເນາະ ແມ່ນບໍ່? ແມ່ນ ບ່ອນເກົ່າ. ອ້າຍເຄີຍມາແຕ່ສະໄໝຍັງບໍ່ທັນຖ່າຍຄລິບ. ໜອງກະແດງເນາະ. ເອີຍ. ຄັນມີເວລາຈະແວະມາ. ຊັດມາແຕ່ພຸ້ນແຫຼະ ມານີ້ແລ້ວກັບໄປອີກ. ໂອເຄ ຂອບໃຈ. ໂອເຄ ຂອບໃຈຫຼາຍໆເດີ. ຄັນນຸ່ງສິ້ນແຮງເຕັກ. ນຸ່ງສິ້ນເນາະ ແຮງງາມ. ບຸນຊ່ວງເຮືອນີ້ເຈີກັນເດີ. ອາຍຸຈັກປີລະ? ຜູ້ນີ້ອາຍຸຈັກປີ? ນ້ອງເຄກ. ນ້ອງເຄກ. 17. 17 ເນາະ. 17 ປີ. ນ້ອງດາວ? ນ້ອງດາວເດ້? 18 ປີ. ໂອ້ ລື່ນກັນຄົນລະປີ. 17 18 ເນາະ. ແຕ່ວ່າ ແຕ່ໂຕສ່ຳກັນ. ສ່ຳກັນ. ເອີ ອ້າຍກໍ 56. ອາໂກ້ຍ 16 ອັນນີ້ເຊີ ມີເຍາະເວົ້າພື້ນ. 16 10 ເທື່ອວະ. ຂອບໃຈເດີ ຂັບລົດດີໆເດີ. ບາຍບາຍ. ບາຍບາຍ. ໂຕສັ່ງໄປເລີຍແຫຼະ. ເດ້ ຮຽບຮ້ອຍແລ້ວນີ້. ຮະ? ອໍ ເອົາເທົ່າໃດ ເອົາຄືດຽວຫັ້ນເດີ. ໂດຍ ເມືອເລີຍບໍ່ ສາວແດງນະ? ອໍ ເພິ່ນເອາະແລ້ວຕອນນີ້ເນາະ ເມືອໃຊ້ຊີວິດນຳພໍ່ນຳແມ່ຢູ່ບ້ານແລ້ວ. ເອີ ນີ້ ອາຫານເຮົາພ້ອມແລ້ວ. ໂອ້ຍ ໜຶ່ງຈັກພັນວະ ຍັງບໍ່ທັນຖາມລາຄາ. ຊີ້ເດ້ ການເດີນທາງຊຸມເຮົາໄດ໋. ນີ້ຈະເປັນນ້ຳສົດ. ມາທຸກຄົນ ກິນອາຫານຢູ່ຮ້ານມື້ນີ້ ອາຫານທັນສະໄໝໜ້ອຍໜຶ່ງ. ແຊບນະ ເພາະວ່າເຮົາຫິວເຂົ້າ. ເຈົ້າ ເພື່ອເຮົາຮອດໄປຮອດເຂດເມືອງບູລະພານີ້ກໍໜ້າຈະຄ່ຳ ປະມານ 4-5 ໂມງແລງນະ ໜ້າຈະຮອດ. ຮະ ຮະ ບັດປິດກ້ອງແລ້ວ ຍິ້ມແປ້ນໆຊື່ໃດ. ໂອ້ ບໍ່ ລູກສາວຜູ້ນີ້ນະ ຈັກເດີນແລ້ວມາຢູ່ພີ້ນະ? ນີ້ບໍ່? ໂດຍ. ເດີນໄປ. ເດີນໄປ. ໂດຍ. ມາແຕ່ຊິເລີວັນນະ? ມາແຕ່ແກ້ງກອກ. ແກ້ງກອກ ເມືອງຈຳພອນ. ອໍ ມາຢູ່ພີ້ເນາະ. ເອົາ ສູ້ໆໄປກ່ອນເດີ. ເຮີໄດ້ລູກຄ້າເຂົ້າຮ້ານຫຼາຍໆເດີ. ເອົາ. ມາແທນນ້ອງແດງ ນ້ອງແດງເມືອບ້ານໄປໂນ່ນແລ້ວ. ກິນເຂົ້າອີ່ມແລ້ວ ເຮົາຊິເດີນທາງເຂົ້າຕະຫຼາດ ຊິພາທຸກຄົນໄປຮັບຊົມບັນຍາກາດຢູ່ທີ່ຕະຫຼາດອີກເທື່ອໜຶ່ງ ໄປຫາແນວຢູ່ແນວກິນ. ເຮົາຊິເດີນທາງເຂົ້າໄປຊົນນະບົດ ເຮົາຕ້ອງໄດ້ໄປກຽມອັນກິນກ່ອນ ເຮົາຈະຊື້ຫັ້ນຊື້ນີ້ແດ່ໄປໄວ້ສະຕັອກ ເພາະວ່າເຮົາເດີນທາງຊຸດນີ້ໄປຫຼາຍມື້ ປະມານສາມຄືນສີ່ຄືນ ເພື່ອເຮົາຊິເດີນທາງກັບມາໄດ້. ຮະ ນີ້ຄືຕະຫຼາດເມືອງວິລະບູລີ. ອັນນີ້ເປັນໝູ່ທີ່ເຂົາເຈົ້າຖອນເງິນນະ ໂຮມເງິນຢູ່ນີ້. ອໍ ມີປາທູ. ເລາະຕະຫຼາດກ່ອນທຸກຄົນ. ຈະມີປາສົດ ປາແຫ້ງ ປາເພິ່ນຂາຍຊະປະປິ. ມາໄມ້ມາເຕາະ. ໂອ້ ຜັກກູດກໍມີແລ້ວເນາະ ມີຂາຍແລ້ວຜັກກູດ. ບັດດາໂຈນ ພາສາບຣູເຂົາເອີ້ນ. ແນວໃດ? ໝົດແລ້ວ. ເປັນເກືອງປຶ້ງ ມີເຍອະ ມີຊີ້ນເບີເລີແລ້ວເນາະ ໝົດເນາະ. ເອີ ອັນນີ້ຊີ້ນເບີເລີນີ້ ຊີ້ນໝູ. ອັນນີ້ຊີ້ນໝູ ຍັງເທົ່ານີ້. ໂອ້ ໃສ່ແນວໃດ? ໂອ້ ໝົດເລີຍ. ຂາຍໄດ້ເລີນີ້ນະ ໂລ 50 ໂລ 50 ພັນ. ເອີ ໂລໜຶ່ງບໍ່ນີ້? ໂລໜຶ່ງ. ອັນນີ້ເດ້ ເພິ່ນເລີມັນ ເຄື່ອງໃນ ເຄື່ອງໃນໝູ. ໂອ້ ມີຊີ້ນງູມື້ນີ້ເນາະ. ອັນນີ້ເດ້ ຖົງເພິ່ນເລີ ກະດູກງູ. ເອີ ອໍ ມາຊ້າໂພດທຸກຄົນ ມັນຄ່ຳ. ຊີ້ນງູໝົດແລ້ວຢູ່ຕະຫຼາດ. ມີບ່ອນຂາຍບ່ອນດຽວເນາະ. ມີໄດ້ກິນຊ້ຳ. ໄກ່ນີ້ ເຄາະນັ້ນລະ 160,000 ເນາະ ເຄາະນີ້ 150,000 ເຄາະນີ້ເດ້ ຄ້າຍໆຄືດຽວເນາະ ລື່ນໆກັນ ດຳເລັກດຳນ້ອຍເນາະ. ແມ່ນໆ. ໂອ້ ນອນຢູ່ນີ້ເລີຍບໍ່ກາງຄືນ? ບໍ່ໄດ້ນອນ. ເມືອນອນເຮືອນ. ແມ່ນ. ອໍ ໄກ່ນີ້ກໍຮຸບເມືອກາງຄືນ. ບໍ່ໄດ້ເມືອ. ປະນີ້ເລີຍ. ປະນີ້ ແຕ່ມີຄົນຍາມ. ມີຄົນຍາມ. ໂອ້ ມື້ນີ້ເຮົາໄມ່ໄດ້ຊີ້ນ ເຮົາຫາເອົາໂຕນີ້ແລ້ວໄປແກ້ໄຂ ເພາະວ່າເຮົາໄປຊົນນະບົດ ໄປແລ້ວມັນມີບ່ອນຂາຍໄດ໋. ລາຄາ 160,000 ກີບທຸກຄົນ ກໍປະມານ 2 ໂລ 3 ໂລເນາະ. ອັນນີ້ເປັດ ອັນນີ້. ແມ່ນ. ໂອ້ ມາຂາຍນີ້ທຸກມື້ ທຸກມື້ເນາະ. ແມ່ນ. ມີມາໄມ້ມາເຕາະພ້ອມໄດ໋. ອັນນີ້ທັງໄກ່ທັງເປັດ. ເອີ ກໍຄືມາມີຄົນຍາມໄດ໋. ໝູນ້ອຍກໍມີ. ໂອ້ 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 ລາຄາເລີ່ມຕົ້ນນີ້ໂຕຈັກແສນ? 600,000 ເລີ່ມຕົ້ນເນາະ. ໂອ້ ໝູນ້ອຍກໍມີທຸກຄົນ ແຕ່ວ່າເຮົາໄດ້ໄກ່ໂຕນີ້. ເອີ ເອົາ ເຂົາເຈົ້າມາວາງຂາຍຢູ່ທີ່ຕະຫຼາດເມືອງວິລະບູລີເດີທຸກຄົນເດີ. ມີໝູພ້ອມ. 600,000 700,000 800,000 ມີໝົດເນາະ. ໝູນ້ອຍ ຜູ້ເລີຍຈະໄປເຮັດຮີດເຮັດຄອງມາຫາເອົາໂລດເດີ. ຜູ້ເລີຍຢາກເຍົາບໍ່ນີ້ ມີໝົດນີ້. ອໍ ມີແຕ່ໂຕງາມໆທັງໝົດ ໝູນ້ອຍນີ້. ໄກ່ກໍເປັນໄກ່ລາດບ້ານເຮົານີ້ ໄກ່ຈາກບ້ານນອກບ້ານນາເຮົາ ເຂົາເຈົ້າມາຂາຍນີ້ ຂາຍເອົາເຂົ້າມາພີ້ແຫຼະ. ຫຼັງຈາກຊຸມເຮົາອອກມາຈາກຕະຫຼາດເມືອງວິລະບູລີ ຊຸມເຮົາກໍມຸ່ງໜ້າເຂົ້າສູ່ທາງລັດ. ເສັ້ນທາງສາຍນີ້ຈະໄປເຊີທາງລັດເຊີເມືອງບົວລະພາໄດ໋ທຸກຄົນເອີຍ. ໃນຊ່ວງ 2 ເດືອນກ່ອນ ເສັ້ນທາງຕົວນີ້ຈະໂຫດແດ່ ເພາະວ່າມັນມີນ້ຳເຊາະນ້ຳຂັງ ແຕ່ກະມີການປັບປຸງໄປນຳ ແລ້ວກະເສັ້ນທາງກໍເລີຍສະດວກສະບາຍຂຶ້ນໄປ. ໂອ້ ໂລນະ ສາຍລຸຍໆ. ເສັ້ນທາງລັດໄປເຊື່ອມເມືອງບົວລະພາ ແຂວງຄຳມ່ວນນະ ລະຫວ່າງແຂວງສະຫວັນນະເຂດກັບແຂວງຄຳມ່ວນ ຊິໄດ້ແບ່ງເຂດແດນກັນ ເພາະຢູ່ບ້ານຕໍ່ໜ້າໄປນີ້ແຫຼະທຸກຄົນ. ແຕ່ນ້ຳນີ້ໄຫຼຕະຫຼອດເລີຍ. ຊາວບ້ານເຂົາເຈົ້າກໍທ່ຽວໄປທ່ຽວມາຢູ່ ສະດວກສະບາຍຢູ່ດອກທຸກຄົນ ເຖິງຂັ້ນວ່າຍາກ. ບ້ານປຸ່ງເປັນບ້ານເຂດແດນຂອງເມືອງບົວລະພາກັບເມືອງວິລະບູລີ. ນະ ຕອນນີ້ເຮົາເດີນທາງມາຮອດເມືອງບົວລະພາແລ້ວທຸກຄົນ. ເດີນທາງຂ້າມແຂວງແບບງ່າຍໆນະ. ທາງເສັ້ນນີ້ຖ້າເຮົາລ້ຽວຂວານີ້ກໍຈະໄປເຊື່ອເຂດບ້ານກະເຕາະນະ. ຖ້າເຮົາຕົງໄປນີ້ກໍຈະຮອດມັນເມືອງບົວລະພາເລີຍ. ເສັ້ນທາງໃນຊົນນະບົດກໍຄືທຸກຄົນເຫັນເດີ. ມັນຕ້ອງລີບແອວແດ່ໜ້ອຍໜຶ່ງ.